ກາບສະບາຍດີເນາະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພໍ້ກັນຄືເກົ່າເນາະພີ່ນ້ອງ ກັບຊ່ອງບ່າວພອນປໍກະເທີນ. ມາມື້ນີ້ບໍ່ໄດ້ເຮັດຄລິບກິນພີ່ນ້ອງ ຊິພາພີ່ນ້ອງມາເບິ່ງພືດຜັກສວນຄົວທີ່ບ່າວພອນປູກໄວ້ນີ້ພີ່ນ້ອງ. ມື້ນີ້ກໍບໍ່ໄດ້ໄປທາງໃດພີ່ນ້ອງ ຊິພາພີ່ນ້ອງມາຊົມພືດຜັກສວນຄົວເນາະ ຫຼັງບ້ານບ່າວພອນ. ນີ້ພີ່ນ້ອງ ໂອ້ຍ ກຳລັງງາມເລີຍ ຜັກຂະແຍງພີ່ນ້ອງ ຜັກຂະແຍງ ຢ່າງນ້ອຍເພິ່ນຝາກມາໃຫ້ຊຸດກ່ອນນີ້ພີ່ນ້ອງ ບ່າວພອນກໍເອົາມາປູກຄາວດຽວພີ່ນ້ອງ. ໂອ້ຍ ເບິ່ງຂຶ້ນເຕັມໜານເລີຍ ງາມຄັກງາມແນ່ພີ່ນ້ອງເອີຍ ຈັ່ງໃດຊິກິນທັນມັນ. ອັນນີ້ກໍຊິເປັນຜັກແພ້ວເນາະພີ່ນ້ອງ. ພີ່ນ້ອງຮູ້ຈັກບໍ່ນີ້ ຜັກແພ້ວ ທາງຝັ່ງໄທເຂົາເອີ້ນອີ່ຫຍັງເນາະ? ແຊບເດ້ພີ່ນ້ອງນີ້ ໃສ່ລາບ ໃສ່ລາບນີ້ແຊບພີ່ນ້ອງ ຜັກອັນນີ້ ຜັກແພ້ວ. ອັນນີ້ກົກໝາກຂີ້ຫູດ ກົກໝາກກູດເນາະພີ່ນ້ອງ. ກົກໝາກນາວກໍໃຫຍ່ແລ້ວພີ່ນ້ອງ ໃກ້ຊິໄດ້ກິນໝາກແລ້ວ ປີໜ້ານີ້ໄດ້ກິນແນ່ນອນ. ກົກໝາກນາວພີ່ນ້ອງ. ອັນນີ້ກໍຊິເປັນຂີງ ຄືໃບສີເຫຼືອງໆ ພີ່ນ້ອງເອີຍ ກົກຂີງ ກຳລັງແຕກຄືກັນພີ່ນ້ອງ. ເປັນຂີງປ່າບ້ານເຮົາພີ່ນ້ອງ ເພິ່ນເອົາມາ ແມ່ບ້ານເພິ່ນເອົາມາແຕ່ບ້ານພຸ້ນແຫຼະນີ້. ຂີງປ່າຫອມໆ ພີ່ນ້ອງ ໃບມັນ ເປັນຂີງ ແລ້ວກໍກົກມະເຂືອພວງເນາະພີ່ນ້ອງ. ມະເຂືອພວງກໍໄດ້ກິນຫຼາຍຮອບແລ້ວແຫຼະພີ່ນ້ອງ ປູກປີນີ້ແຫຼະ ປູກຫວ່າງເດືອນ 6 ນີ້ພີ່ນ້ອງ. ມະເຂືອພວງ ເຂືອພວງ ອັນນີ້ກຳລັງແຕກຍອດພີ່ນ້ອງ. ນີ້ແມ່ນຜັກອັນນັ້ນເດີພີ່ນ້ອງ ກົກຜັກກະໂລນ ບ້ານບ່າວພອນເອີ້ນກົກຜັກກະໂລນນ້ຳ. ແມ່ບ້ານກໍເອົາມາແຕ່ບ້ານຄືກັນພີ່ນ້ອງ ເອົາມາປູກໄວ້ກິນກັບລາບກັບກ້ອຍ ໂອ້ຍ ແຊບເລີຍຍອດມັນ. ກິນກັບຫຍັງກໍແຊບພີ່ນ້ອງ ກັບປົ່ນກັບແຈ່ວ. ກົກຜັກກະໂລນກຳລັງແຕກຍອດ. ມາທາງນີ້ກໍຊິເປັນທຸລະກິດມືດບ່າວພອນນີ້ ທາງນີ້. ອັນນັ້ນປູກເຫັດພີ່ນ້ອງ ປູກເຫັດຂອນ. ນີ້ກໍໄດ້ກິນຫຼາຍຮອບແລ້ວແຫຼະພີ່ນ້ອງ ມັນກຳລັງເຊົາອອກບາງຢ່າງນີ້ແຫຼະ ບໍ່ໄດ້ຫົດນ້ຳ ມັນກໍເລີຍເຊົາອອກເລີຍ. ແຕ່ວ່າໂຕນີ້ນີ້ເປັນວົງນີ້ ບ່າວພອນວ່າຊິລອງເອົາເຫັດເຟືອງມາລົງ ແຕ່ຍັງບໍ່ທັນມີເຟືອງພີ່ນ້ອງ ຍັງຫາໝ່ອງຊື້ຢູ່. ຄັນມີເຟືອງນີ້ ບ່າວພອນວ່າຊິເອົາເຫັດເຟືອງມາລົງ. ທາງນັ້ນກໍເປັນກົກໝາກພິກ ກົກໝາກພິກກໍເປັນໝາກດົກຢູ່ແລ້ວພີ່ນ້ອງ ແຕ່ມັນໝາກສຸກນຳບໍ່ທັນ ເກັບໄປກິນກ່ອນ. ກົກພິກ ມີຕະໄຄ ແລ້ວກໍຜັກ ອັນນີ້ແຫຼະພີ່ນ້ອງ ມັນຕົ້ນ ຫຼືວ່າມັນ 5 ນາທີ ເອົາໄວ້ປູກ ເອົາໄວ້ກິນຍອດມັນດອກພີ່ນ້ອງ. ຫົວມັນນີ້ ມັນບໍ່ຄ່ອຍອັນນີ້ພີ່ນ້ອງ ທາງນີ້ ຫົວບໍ່ຄ່ອຍໃຫຍ່ ມັນເປັນດິນແໜ້ນພີ່ນ້ອງ ມັນບໍ່ຄືດິນຊາຍ ດິນອັນນີ້ບ້ານເຮົາ ດິນທາງນີ້ມັນເປັນດິນແໜ້ນ ມັນຫົວບໍ່ໃຫຍ່. ມາເບິ່ງທາງນີ້ອີກພີ່ນ້ອງ ນີ້ ບ່າວພອນກໍກຳລັງເຮັດແລ້ວມື້ວານນີ້ ທາງໝາກຖົ່ວພີ່ນ້ອງ ທາງໝາກຖົ່ວ ມີຫຼາຍຢ່າງແຫຼະ. ນີ້ກໍອ້າຍຢ່າງນ້ອຍເພິ່ນຝາກມາໃຫ້ຄືກັນເນາະພີ່ນ້ອງ ເພິ່ນຝາກພັນມາໃຫ້ ຊິມີໝາກບວບຫອມພີ່ນ້ອງ ນີ້ຊິແມ່ນໝາກບວບຫອມເດ້ນີ້ ມີໝາກບວບ ອັນນີ້ຊິເປັນໝາກຖົ່ວພູເນາະພີ່ນ້ອງ ໝາກຖົ່ວພູ ແລ້ວກະຖົ່ວປີ ທາງນັ້ນ ຖົ່ວປີແບບພັນຂາວພັນດຳນະ ຍັງນ້ອຍເພິ່ນຝາກມາໃຫ້ ບ່າວພອນກໍເອົາມາປູກ ກຳລັງແຕກອອກ ບໍ່ທັນເອົາຝຸ່ນມາໃສ່ຊ້ຳພີ່ນ້ອງ ວ່າຊິເອົາມາໃສ່ຢູ່. ນີ້ງາມໆ ພີ່ນ້ອງ ຊິໄດ້ກິນຢູ່ບໍ່ປີນີ້? ແຕ່ບ່າວພອນປູກອັນນີ້ນີ້ ມັນ ຈັກຊິວ່າຈັ່ງໃດພີ່ນ້ອງ ມັນບໍ່ຄ່ອຍເປັນໝາກ ຈັກມັນເປັນຫຍັງ ມັນເປັນນຳຄົນປູກບໍ່? ປູກພວກໝາກຖົ່ວໝາກແຕງ ນີ້ ກົກນີ້ກໍງາມໆ ມັນຖືກຝົນບາງຢ່າງນີ້ ມັນຊັດເລີຍ. ບ່າວພອນກໍເລີຍເຮັດຄ້າງໃສ່ ເພື່ອໃຫ້ມັນທ້າວຂຶ້ນນີ້ ທ້າວຂຶ້ນຄ້າງເລີຍພີ່ນ້ອງ. ອັນນີ້ກໍໝາກຖົ່ວຄືກັນ ຖົ່ວ ນີ້ກໍໝາກບວບຫອມ ນີ້ກໍໝາກຖົ່ວ ມັນຫຼາຍພັນພີ່ນ້ອງ ເພິ່ນຝາກມາໃຫ້ ກໍເລີຍເອົາມາປູກຢ່າງລະຫຼຸມ ລະຫຼຸມ ເພິ່ນຝາກມາໃຫ້ສາມຢ່າງສີ່ຢ່າງພຸ້ນນະ ອ້າຍເພິ່ນຝາກມາໃຫ້ ກໍຊິປະມານນີ້ພີ່ນ້ອງ ປູກລິມຄອງເລີຍ. ເວລາໝົດຝົນກໍຊິໄດ້ຕັກນ້ຳໃນຄອງນີ້ມາໃສ່ເລີຍພີ່ນ້ອງ ມາຫົດ. ໂອ້ຍ ພີ່ນ້ອງ ເບິ່ງລູກປາໝໍຄາງລຳພີ່ນ້ອງ. ດຽວບ່າວພອນຊິເອົາໃຫ້ພີ່ນ້ອງເບິ່ງຫຼາຍໆ ພີ່ນ້ອງ. ຍິບຍັບຍິບຍັບຢູ່ຫຼັງບ້ານ ລູກປາໝໍພີ່ນ້ອງ ເຫັນບໍ່? ປຶບ ເຫັນບໍ່ພີ່ນ້ອງ? ລູກປາໝໍຄາງດຳ ຫຼາຍໆ ພີ່ນ້ອງ ໃນຮ່ອງ ຫຼັງຫຍາບໆ. ຍາມເຊົ້າຫັ້ນແມ່ມັນຂຶ້ນ ຍາມເຊົ້າຫັ້ນແມ່ຂຶ້ນເຕັມ ຍາມຄ່ຳໄດ້ລູກພຸ້ນ ຢູ່ໃຕ້ນ້ຳພຸ້ນແຮງຫຼາຍ. ສວນຄົວພີ່ນ້ອງ ມື້ນີ້ພາພີ່ນ້ອງມາເບິ່ງສວນຄົວ. ອັນນັ້ນກໍຄອກໄກ່ ທາງຫຼັງກໍຄອກໄກ່ ກໍໄດ້ກິນໄຂ່ຄູ່ມື້ຢູ່ພີ່ນ້ອງ ໄກ່ກໍຍັງໄຂ່ຄູ່ມື້ຢູ່. ພີ່ນ້ອງ ບ່າວພອນກໍພາພີ່ນ້ອງເລາະຊົມສວນ ກໍຊິປະມານນີ້ເນາະພີ່ນ້ອງ. ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍຈົບໄປພຽງສ່ຳນີ້ລະພີ່ນ້ອງ. ມື້ນີ້ບໍ່ມີຫຍັງຫຼາຍເນາະ ກໍເລີຍພາພີ່ນ້ອງມາຊົມສວນມື້ນີ້ຄືເກົ່າເດີພີ່ນ້ອງ. ກ່ອນຊິຈົບຄລິບກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ບໍ່ວ່າໃນປະເທດ ແລະກໍຕ່າງປະເທດເນາະພີ່ນ້ອງ ຝັ່ງລາວຝັ່ງໄທ ທີ່ເຂົ້າມາຕິດຕາມຮັບຊົມຄລິບບ່າວພອນເນາະພີ່ນ້ອງ. ບ່າວພອນກໍຂໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງ. ເອົາໄວ້ພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີ.